ເກີດເຫດໄຟໄໝ້ໃນຄ່ຳຄືນທີ່ຜ່ານມາຢູ່ທີ່ນະຄອນຫຼວງວຽງຈັນ ອຶກກະທຶກຄຶກໂຄມ, ໂຊກດີທີ່ລົດດັບເພີງພາກັນມາສະກັດ ແລະ ດັບໄຟໄວ້ໄດ້. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັນເຊົ້ານີ້ເປັນເລື່ອງລາວທີ່ບໍ່ຄ່ອຍດີປານໃດ ທີ່ເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ. ໃນຂະນະທີ່ພວກເຮົາກຳລັງນອນຫຼັບນອນໄຫຼ, ກຸ່ມຄົນຈຳນວນໜຶ່ງກະພາກັນຫອບເຄື່ອງຫອບຂອງ ຂັບລົດດັບເພີງໄປດັບໄຟໃຫ້ພໍ່ແມ່ປະຊາຊົນທີ່ຖືກເຄາະຮ້າຍຄັ້ງນີ້. ໄດ້ຍິນຕາມຂ່າວວ່າເປັນໄຟໄໝ້ໃນສະຖານທີ່ແຫ່ງໜຶ່ງເນາະ, ເຊິ່ງເປັນຮ້ານຂາຍລົດຈັກຢູ່ເຂດບໍລິເວນຕໍ່ໜ້າຕະຫຼາດບ້ານສີໄຄນັ້ນເອງ. ໂຊກດີຄັ້ງນີ້ເຫດເກີດຢູ່ໃກ້ລົດດັບເພີງ ໃກ້ສະໜາມບິນ, ເພາະສະນັ້ນລົດດັບເພີງມັນຈຶ່ງໄປຊ່ວຍສະກັດໄຟເອົາໄວ້ໄດ້ທັນ. ທ່ານຜູ້ຊົມ, ລາຍລະອຽດເປັນແນວໃດ ຈະເລົ່າສູ່ກັນຟັງເນາະ. ມື້ຄືນນີ້ວ່າຊັ້ນ ໃນເວລາ 20 ໂມງເນາະ 21 ໂມງ ກໍຄືຕອນ 9 ໂມງກາງຄືນມື້ຄືນນີ້ ໜ່ວຍດັບເພີງ ແລະ ອາສາກູ້ໄພ ສຸມພະລະກຳລັງມອດໄຟ ເນື່ອງຈາກວ່າຮ້ານທີ່ເກີດໄຟໄໝ້ມີວັດຖຸທີ່ຕິດໄຟໄດ້ງ່າຍວ່າຊັ້ນ. ແຕ່ວ່າໄຟເລີ່ມໄໝ້ນັ້ນລະແມ່ນເລີ່ມໄໝ້ຕອນປະມານ 8 ໂມງ. ໂອ້ 1 ຊົ່ວໂມງຜ່ານໄປ ລົດດັບເພີງຈຶ່ງມາ ທ່ານຜູ້ຊົມເນາະ. ເຊິ່ງການເຫດໄຟໄໝ້ຄັ້ງນີ້ມັນໄໝ້ຢູ່ແຖວຕະຫຼາດບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກໍເຫັນພໍ່ແມ່ປະຊາຊົນພາກັນຖ່າຍຄອກຖ່າຍຄລິບສົ່ງລົງຢູ່ແອັບຟ້າເຕັມໄປໝົດ. ບອກກ່ອນທີ່ລົດດັບເພີງຈະມາ ກະພໍ່ແມ່ປະຊາຊົນກໍພາກັນຊ່ວຍກັນດັບແລ້ວ, ແຕ່ວ່າມັນກະດັບບໍ່ທັນ ທ່ານຜູ້ຊົມເບິ່ງນີ້. ອຶກກະທຶກຄຶກໂຄມ, ແຕ່ວ່າໂຊກດີທີ່ວ່າລົດດັບເພີງເພິ່ນມາ ກໍຄ່ອນຂ້າງວ່າມາໄດ້ທັນເນາະ. ທຳອິດລົດດັບເພີງມາຄັນນ້ອຍສາກ່ອນ, ເປັນລົດດັບເພີງຂອງກູ້ໄພເນາະ, ເປັນເອົາລົດ ລັກສະນະຄືເອົາລົດວີໂກ້ນີ້ນະມາຕິດຖັງນ້ຳໃສ່ ແລ້ວກໍມາດັບ. ບັດນີ້ອັນນີ້ມາດັບແກ້ໄຂຊົ່ວຄາວກ່ອນ, ບັດນີ້ມາເຫັນໄຟແລ້ວ ໄຟລຸກລາມມັນໜັກເກີນໄປ ກໍເລີຍໂທຫາລົດກູ້ໄພໃຫຍ່ມາ, ແລ້ວລົດກູ້ໄພໃຫຍ່ມາອີກຈັກຄັນໜຶ່ງສອງຄັນນີ້ແຫຼະ, ແລະໃນທີ່ສຸດມັນກໍດັບເອົາໄວ້ໄດ້ທັນ, ແຕ່ວ່າບໍ່ເຫັນຂໍ້ມູນຂ່າວສານວ່າດັບໄດ້ຈັກເປີເຊັນ, ສິ່ງຂອງໃນຮ້ານກູ້ຄືນໄດ້ບໍ່. ແຕ່ຖ້າກໍລະນີເປັນຮ້ານຂາຍລົດຈັກ, ຖ້າເບິ່ງຕາມແປວໄຟນີ້ແລ້ວ ກໍຄົງຈະບໍ່ເຫຼືອຫຍັງ, ກໍຈະເຫຼືອແຕ່ຊາກເຫຼັກ, ກໍສາມາດເອົາໄປຂາຍເປັນເຫຼັກເສດ ກິໂລລະພັນສອງພັນໄດ້ຢູ່ເດ້ທ່ານຜູ້ຊົມເນາະ. ອັນນີ້ຄືເຫດການໄຟໄໝ້ທີ່ເກີດຂຶ້ນຢູ່ທີ່ບ້ານເຮົາ. ຢາກໃຫ້ທຸກຄົນໄປເບິ່ງຄລິບໂຕຈິງສາກ່ອນເນາະ ຈາກທີມງານກູ້ໄພ ແລະ ຈາກພໍ່ແມ່ປະຊາຊົນຜູ້ທີ່ຫວັງດີ ຖ່າຍຄລິບໂຕນີ້ເອົາໄປໂພສລົງແອັບຟ້າ ໃຫ້ທຸກຄົນໄປເບິ່ງແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. Hết được. Hết được. ອັນນັ້ນແມ່ນຮ້ານຂາຍລົດຈັກຕົວນີ້ຫັ້ນ. ແມ່ນໆ. Hết được. Hết được. ອັນນັ້ນແມ່ນຮ້ານຂາຍລົດຈັກຕົວນີ້ຫັ້ນ. ແມ່ນໆ. ໄໝ້ຕະຫຼາດ ໄອ້ຕຸ້ຍໄໝ້ຕະຫຼາດ. ແຍກສີໄຄມາ ນີ້ໃກ້ທະນາຄານຮ່ວມ. ແຈ້ງສູນເດີ ແຈ້ງສູນເດີ ໄຟໄໝ້ ໄຟໄໝ້ ໜ້າຕະຫຼາດ ຂ້າງຕະຫຼາດສີໄຄເດີ. ວົນວຽນ ວົນວຽນ ນີ້ສາມແຍກສີໄຄມາ ນີ້ໃກ້ທະນາຄານຮ່ວມ. ແຈ້ງສູນເດີ ແຈ້ງ ເປັນຈັ່ງໃດທຸກຄົນ? ອັນນີ້ຄືເຫດການໄຟໄໝ້ ທັງໆທີ່ຄ່ຳຄືນທີ່ຜ່ານມານະ ຢູ່ໃນນະຄອນຫຼວງວຽງຈັນນະ 3 ມື້ທີ່ຜ່ານມາໂລດ ຝົນຕົກຟ້າຮ້ອງ ຝົນຕົກນີ້ກະຫ່າບັກໃຫຍ່ໆ ແຕ່ມັນເກີດໄຟໄໝ້ໄດ້ຈັ່ງໃດ? ທັງໆທີ່ອາກາດມັນບໍ່ໄດ້ຮ້ອນຂະໜາດນັ້ນ, ອາກາດມັນຊຸ່ມມັນຊື້ນ. ເຮົາກໍຄິດວ່າອາກາດຮ້ອນມັນຈຶ່ງເກີດໄຟໄໝ້, ເພາະວ່າອາກາດຮ້ອນແລ້ວມັນໄປບວກໃສ່ກັບສາຍຟືນສາຍໄຟມັນເກົ່າ, ມັນຮ້ອນທັງການໃຊ້ໄຟ, ຮ້ອນທັງອາກາດນອກ, ມັນກໍເລີຍເຮັດສາຍໄຟເປື່ອຍ, ເປື່ອຍແລ້ວມັນກໍມາຕິດກັນ. ໃນເມື່ອເສັ້ນທອງມັນມາຕິດມາມັດກັນໄວ້, ມັນກໍເລີຍເກີດເປັນປະກາຍໄຟອອກຕິດໃສ່ວັດຖຸໄວໄຟຢູ່ບໍລິເວນເຮືອນຊານບ້ານຊ່ອງຂອງພວກເຮົາ. ແຕ່ອັນນີ້ມັນບໍ່ແມ່ນໃດ. ຝົນຕົກຢູ່, ຖ້າພວກເຈົ້າເບິ່ງຕາມຄລິບເຫັນບໍ່? ປະຊາຊົນບາງຄົນຂີ່ລົດຈັກກາຍໄປກາຍມາ ຍັງໃສ່ເສື້ອກັນຝົນຢູ່, ນັ້ນໝາຍຄວາມວ່າຝົນຕົກ. ເອົາ ຝົນຕົກແລ້ວເປັນຫຍັງໄຟຈຶ່ງໄໝ້? ຕາມທີ່ມາເບິ່ງໝ່ອງທີ່ໄຟໄໝ້ຫຼັງນີ້ ທາງເທິງມັນເປັນໄມ້ບໍ່? ລັກສະນະຄືເຮືອນສອງຊັ້ນບໍ່ເຮີ? ສອງຊັ້ນ ເປັນປູນໝົດບໍ່? ແຕ່ເປັນຫຍັງໄຟຄືໄໝ້ລຸກລາມປານນັ້ນ? ກໍເພາະວ່າໝ່ອງນີ້ໄດ້ຍິນຂ່າວໆມາວ່າເປັນຮ້ານຂາຍລົດຈັກ. ມັນກໍເລີຍວ່າໄໝ້ຮຸນແຮງຂະໜາດນີ້ ຕິດໃສ່ລົດຈັກຄັນນີ້ ແລ້ວກໍໄປຕໍ່ໃສ່ລົດຈັກຄັນນັ້ນໄດ້. ລົດຈັກບາງຄັນກໍມີຮອດນ້ຳມັນຢູ່ໃນຖັງໄດ໋ ບັດນີ້ທ່ານຜູ້ຊົມ. ກ່ອນຊິໄໝ້ໄປຮອດຖັງ ມັນ ບັດນີ້ລົດຈັກຄັນໜຶ່ງມັນມີຫຍັງ ວັດຖຸໄວໄຟຢູ່ ນ້ຳມັນ ມີນ້ຳມັນຢູ່ທາງໃນຖັງ ແຕ່ວ່າມັນຕ້ອງໄໝ້ເບາະກ່ອນ, ເບາະນີ້ກໍເປັນສະໜວນໄຟຢ່າງດີເນາະ, ເປັນຢາງ ຢາງຫຸ້ມເບາະ, ໄໝ້ໄປໃສ່ຟອງທາໂນຢູ່ໃນເບາະ, ໄໝ້ໄປໃສ່ໂກບ, ໂກບນີ້ກໍເປັນຢາງ, ໂອ້ຍ ໄໝ້ດີ, ຕິດໄປໃສ່ຕີນ ກົງຫຼັງກົງໜ້າກໍເປັນຢາງໝົດແນ່, ໄໝ້ລົງໄປໃສ່ສາຍໄຟ, ລາມໄປໃສ່ນ້ຳມັນຢູ່ໃນຖັງ, ແຕກບູມ ເກີດເປັນປະກາຍໄຟແນວນີ້ທ່ານຜູ້ຊົມ. ອັນນີ້ຄືອຸທາຫອນສອນໃຈ, ແຕ່ກໍບໍ່ຮູ້ວ່າປົກກະຕິຄັນຖ້າເປັນໝ່ອງຂາຍລົດຢູ່ແບບນີ້ນະ, ຄັນຖ້າເປັນໝ່ອງຂາຍລົດເປັນບໍລິສັດນ້ອຍໆ ກໍຈະມີຄົນນອນເຝົ້າ, ຖ້າເປັນຮ້ານຂາຍລົດຈີນນະ, ຈີນກໍອາດຈະນອນເຝົ້າຢູ່ໃນ. ແຕ່ຖ້າເປັນຮ້ານຂາຍລົດທີ່ເປັນມາດຕະຖານ, ໂດຍສະເພາະຄືຮ້ານຂາຍລົດຮອນດ້າ, ເປັນສູນຮອນດ້າ, ເປັນສາຂາແບບນີ້, ມັນຈະບໍ່ມີຄົນນອນເຝົ້າຢູ່ທາງດ້ານໃນ, ມັນຈະມີແຕ່ ລປພ ນອນເຝົ້າຢູ່ແຕ່ທາງດ້ານໜ້າ. ຄັນກໍລະນີວ່າໄຟໄໝ້ຢູ່ທາງດ້ານໃນ, ລປພ ກໍບໍ່ສາມາດເຂົ້າໄປດັບໃຫ້ໄດ້ເນາະ. ແຕ່ຖ້າກໍລະນີວ່າມີຄົນເຝົ້າໄໝ້ທາງດ້ານໃນ, ລປພ ກໍຕ້ອງໂທກິ້ງກ້າງຫາຫົວໜ້າບໍລິສັດ, ຫົວໜ້າບໍລິສັດກໍຊິໂທຫາລົດດັບເພີງ, ມັນກໍຕ້ອງມາໄວກວ່ານີ້ທ່ານຜູ້ຊົມເນາະ, ມັນຕ້ອງມາໄວກວ່ານີ້ແໝ. ແຕ່ວ່າຄັ້ງນີ້ຈະເຫັນໄດ້ວ່າລົດດັບເພີງກໍຄ່ອນຂ້າງວ່າມາຊ້າ. ຄັນຖ້າບໍ່ມີລົດດັບເພີງຂອງອາສາກູ້ໄພ ກໍຄົງວ່າໄຟໄໝ້ທຸກຄັ້ງຄົງຈະໝົດຫວັງແຫຼະ ຢູ່ໃນປະເທດລາວຂອງເຮົາເນາະ, ໝົດຫວັງ. ຄັນຖ້າລໍຖ້າໃຫ້ແຕ່ກູ້ໄພຂອງເຈົ້າໜ້າທີ່ຕຳຫຼວດ ໝົດຫວັງອີ່ຫຼີ. ແຕ່ໂຊກດີທີ່ບ້ານເຮົານະ ມີກູ້ໄພທີ່ໄດ້ມາດຕະຖານ ທີ່ເປັນອາສາກູ້ໄພແທ້ໆ ທີ່ໄດ້ມາດຕະຖານ ມາຊ່ວຍເຫຼືອປະຊາຊົນຕາດຳໆ. ສາເຫດທີ່ມີກູ້ໄພແບບນີ້ກໍເພາະວ່າຫວັງເພິ່ງພາອາໄສກູ້ໄພຂອງພາກລັດບໍ່ໄດ້ ບໍ່ໄດ້ຫຼາຍສິບປີທີ່ຜ່ານມານີ້ເນາະ, ກໍເລີຍວ່າຈຶ່ງເກີດມີກູ້ໄພ ອາສາກູ້ໄພນີ້ຂຶ້ນມາ. ກໍສະແດງຄວາມດີອົກດີໃຈນຳ, ຢ່າງໜ້ອຍໆເຮົາກໍມີເອກະຊົນທີ່ໃຫ້ເຮົາສາມາດເພິ່ງພາອາໄສໄດ້. ໃນເມື່ອເຮົາເພິ່ງພາອາໄສກຸ່ມໜຶ່ງບໍ່ໄດ້, ເຮົາກໍຕ້ອງເພິ່ງພາອາໄສກຸ່ມໜຶ່ງໄດ້ເນາະ. ຍັງໄຄໂຊກດີ, ຄັ້ງນີ້ບໍ່ເຫັນຂ່າວຄາວວ່າມັນລາມໄປຫາຕຶກອື່ນ, ມັນລາມໄປຫາຈຸດອື່ນເນາະ. ອັນນີ້ຄືການເຄື່ອນໄຫວຂ່າວໆ ທຸກສິ່ງທຸກຢ່າງທີ່ມັນເກີດຂຶ້ນ ແລະ ຄັ້ງລ່າສຸດນີ້ກໍເກີດໄຟໄໝ້ອີກແລ້ວຢູ່ທາງນະຄອນຫຼວງວຽງຈັນ. ຂະໜາດວຽງຈັນຍັງເປັນແນວນີ້ ແລ້ວຕ່າງແຂວງຈະເປັນແນວໃດ? ຢ່າສູ່ໄປຫວັງ, ຢ່າສູ່ໄປຄິດ. ຝາກທຸກຄົນກົດໄລ, ກົດແຊ, ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.